ຫຼາຍຄົນຍັງງົງຢູ່ເນາະວ່າລົດຈັກໄຟຟ້າລຸ້ນ Milano S ແລະ Napoli ເປັນລຸ້ນດຽວກັນບໍ່? ບາງເທື່ອເຮົາເບິ່ງໃນຮູບເນາະ ອາດຈະຄິດວ່າເປັນລຸ້ນດຽວກັນ, ແຕ່ທີ່ຈິງແລ້ວທັງສອງລຸ້ນນີ້ບໍ່ແມ່ນລຸ້ນດຽວກັນເດີທຸກຄົນ. ທີ່ທຸກຄົນເຫັນດ້ານຂວາມືຈະເປັນ Milano S ແລະ ຊ້າຍມືຈະເປັນ Napoli. ດຽວມື້ນີ້ເຮົາຈະພາທຸກຄົນມາເບິ່ງວ່າທັງສອງລຸ້ນນະມີຄວາມແຕກຕ່າງກັນແນວໃດເນາະ. ສຳລັບ Napoli ເນາະ ສະເປັກທີ່ເພິ່ນໃຫ້ມາຈະເປັນມໍເຕີຍີ່ຫໍ້ Ananda 1500 ວັດເນາະ, ເຮັດຄວາມໄວໄດ້ຢູ່ທີ່ 65 ກິໂລແມັດຕໍ່ຊົ່ວໂມງ. ແບັດທີ່ໃຊ້ເນາະຈະເປັນແບັດ Lead Acid ໃສ່ໃນລົດຫົກກ້ອນດ້ວຍກັນເນາະ, ສາກເຕັມເນາະ ຈະໄປໄດ້ຢູ່ທີ່ 50 ຫາ 70 ກິໂລແມັດເນາະທຸກຄົນເນາະ, ເປັນແບັດຄວາມຈຸ 20 ແອມເນາະ. ດຽວເຮົາມາເບິ່ງອົງປະກອບໂດຍລວມເນາະຂອງເຈົ້າ Napoli ກັນເນາະ ວ່າການດີໄຊ ການອອກແບບຂອງເພິ່ນເນາະ ຕ່າງກັນແນວໃດກັບ Milano S. ເລີ່ມຈາກການອອກແບບກໍຄື ຖ້າເຮົາເບິ່ງຈາກພາຍນອກແບບນີ້ ສົມທຽບກັນແບບນີ້ເນາະ ເຫັນໄດ້ຊັດເລີຍວ່າຂະໜາດຂອງ Napoli ຈະມີຂະໜາດທີ່ໃຫຍ່ກວ່າເນາະທຸກຄົນເນາະ. ແລ້ວກໍລໍ້ຂອງເພິ່ນເນາະ, ລໍ້ຂອງເພິ່ນດ້ານໜ້າເປັນລໍ້ຂອບ 12 ນິ້ວເນາະ, ເປັນຢາງຂະໜາດ 90/90 ເປັນຢາງຕັນ ບໍ່ມີຢາງໃນ. ແລ້ວກໍແມັກຂອງເພິ່ນຈະເປັນອາລູມີນຽມເນາະ ສີດຳສວຍງາມເລີຍທຸກຄົນ. ຈໍແບບໃໝ່ເນາະ ຈະເປັນສະໄຕເຣໂທຣເນາະ, ມີຄວາມຄ້າຍ Vespa ຫຼາຍຂຶ້ນເນາະທຸກຄົນເນາະ. ປະກັບໄຟຂອງເພິ່ນຊ້າຍຂວາຈະເປັນຄາບອນງາມໆແບບນີ້ເລີຍ. ອີກອັນໜຶ່ງກໍຄືເພິ່ນຈະມີບ່ອນຢຽບຄົນຊ້ອນໃຫ້ເນາະ, ເພາະວ່າລົດຈັກໄຟຟ້າຫຼາຍລຸ້ນອາດຈະບໍ່ມີບ່ອນຢຽບຄົນຊ້ອນແບບນີ້ໃຫ້ເນາະທຸກຄົນເນາະ, ອາດຈະໄດ້ຢຽບແບບນີ້ຊີ້ນະ, ແຕ່ວ່າ Napoli ເພິ່ນມີມາໃຫ້ເນາະ, ພັບເກັບໄດ້. ແລ້ວກໍອີກອັນໜຶ່ງ ຕົວສະວິງອາມດ້ານຫຼັງ, ສັງເກດສະວິງອາມຈະຕ່າງກັນກັບ Milano S. ແລ້ວກໍຕົວມໍເຕີຂອງເພິ່ນເນາະ ຈະເປັນຮັບມໍເຕີຂອບ 12 ນິ້ວຄືກັນເນາະ ຢູ່ດ້ານຫຼັງແບບນີ້ເນາະທຸກຄົນເນາະ. ອີກອັນໜຶ່ງກໍຄືລຸ້ນນີ້ນະ ສາມາດເປີດເບາະດ້ວຍຣີໂມດໄດ້. ເຮົາກົດປຸ່ມນີ້ເນາະ ຄ້າງໄວ້ປະມານ 2 ວິ ຕົວເບາະຈະເປີດໃຫ້ເຮົາ ໂດຍທີ່ເຮົາບໍ່ຕ້ອງໃຊ້ກຸນແຈເລີຍເນາະທຸກຄົນເນາະ. ແລ້ວກໍຢູ່ບລັອກໃຫ້ມາກວ້າງລະດັບໜຶ່ງເລີຍເນາະ. ນີ້ Milano S ເນາະ ຕ່າງຫຍັງແດ່ກັບ Napoli? ສະເປັກຂອງ Milano S ເນາະ ຈະເປັນມໍເຕີ 1200 ວັດເນາະ, ອັນນີ້ຄືຕ່າງກັນແລ້ວ. Napoli 1500 Milano S 1200 ເຮັດຄວາມໄວໄດ້ຢູ່ທີ່ 50 ກິໂລແມັດຕໍ່ຊົ່ວໂມງ. ໄລຍະທາງທີ່ເພິ່ນເຮັດໄດ້ເນາະ ຕໍ່ການສາກເຕັມໄປໄດ້ 50 ກິໂລແມັດດ້ວຍກັນ. ແຕ່ສິ່ງໃດທີ່ເຮົາມັກເນາະ ຄືເຮົາມັກຮູບຊົງຂອງ Milano S ທີ່ວ່າມີຂະໜາດນ້ອຍກະທັດຮັດເນາະ, ເໝາະເລີຍກັບການຂັບຂີ່ໃນເມືອງເນາະ, ເພາະວ່າລົດຢູ່ໃນເມືອງຂ້ອນຂ້າງຫຼາຍແຮງເນາະທຸກຄົນເນາະ. ເວລາເຮົາຂີ່ແບບຫຼົບຫຼີກ ຊິກແຊັກຊີ້ນະ, ຕົວ Milano S ເນາະ ຈະມີຄວາມຄ່ອງໂຕກວ່າເນາະ, ເວລາຂີ່ກໍຮູ້ສຶກແບບວ່າສະບາຍກວ່າເນາະ. ອັນນີ້ຄວາມຮູ້ສຶກຂອງເຮົາເນາະ. ແລ້ວກະລໍ້ຂອງເພິ່ນເນາະ ທາງດ້ານໜ້າຈະເປັນຂອບ 10 ນິ້ວ, ລໍ້ຈະຂະໜາດນ້ອຍກວ່າ Napoli ແລ້ວເນາະ, ຄືຂອບຂອງເພິ່ນມີແຕ່ 10 ນິ້ວເນາະ, ຢາງຈະເປັນຢາງ 3.0 ເນາະທຸກຄົນ, ແມັກເປັນອາລູມີນຽມສີດຳຄືກັນເນາະທຸກຄົນເນາະ. ທາງດ້ານຫຼັງສະວິງອາມ ເຫັນບໍ່? ມາເບິ່ງດ້ານນີ້ເນາະ, ຕົວ Milano ຈະເປັນເຫຼັກທຳມະດາເລີຍເນາະ, ແລ້ວກະຈະມີຝາບັງສະວິງອາມໃຫ້ແບບນີ້, ແລ້ວກະມໍເຕີຢູ່ຂ້າງຫຼັງ, ມໍເຕີເປັນຂອບ 10 ນິ້ວເນາະທຸກຄົນເນາະ. ອີກອັນໜຶ່ງທີ່ມັກກໍຄື ມາຮອບນີ້ເພິ່ນມີອຸປະກອນເສີມມາໃຫ້ທຸກຄົນ. ອັນນີ້ແບບລູກຄ້າທີ່ຊື້ໄປກ່ອນໜ້ານີ້ເນາະ ຢາກກັບມາຊື້ກໍໄດ້ຄືກັນເນາະ, ຄືສາມາດວາງເປັນກ່ອງເຄື່ອງໄດ້, ພັບເກັບໄດ້ແບບນີ້, ເປັນອາລູມີນຽມແບບແຂງແຮງເລີຍເນາະ, ດີໆງາມໆເລີຍເນາະທຸກຄົນເນາະ. ໃຜທີ່ວ່າມີລູກນ້ອຍໃສ່ເລີຍເນາະທຸກຄົນ. ນີ້ ອັນນີ້ຊື້ເສີມເດີເນາະ, ຈະບໍ່ໄດ້ລວມມາໃນເຊັດເນາະ. ແລ້ວກະຊີລດ້ານໜ້າ, ເວລາເຮົາໃສ່ຊີລດ້ານໜ້າເຂົ້າໄປ ລົດກໍຈະມີຄວາມວິນເທດຄລາສສິກຫຼາຍຂຶ້ນເນາະ, ເບິ່ງງາມຫຼາຍຂຶ້ນເນາະ, ຄືມີລູກຫຼິ້ນມາໃຫ້ ມີຂອງຕົກແຕ່ງໃຫ້ເນາະ. ສຳລັບຕົວ Milano S ນີ້ ເຫັນບໍ່ທຸກຄົນ, ງາມໆແບບນີ້ເລີຍ. ລາຄາຊີລຈະຢູ່ທີ່ 690,000 ກີບເນາະ, ສ່ວນລາຄາຕົວອີງຄົນຊ້ອນຈະຢູ່ທີ່ 990,000 ເນາະ. ສອງອັນນີ້ຈະບໍ່ໄດ້ລວມໃນເຊັດເນາະ. ສ່ວນລາຄາຂອງເພິ່ນເນາະ Milano S ເປີດໂຕມາຢູ່ທີ່ 14,400,000 ກີບ, ແລ້ວກະຝັ່ງ Napoli ເນາະ ລາຄາເປີດໂຕເພິ່ນຈະຢູ່ທີ່ 18,900,000 ກີບ. ເຫັນໄດ້ຊັດວ່າທັງສອງລຸ້ນລາຄາແຕກຕ່າງກັນ ກໍບໍ່ແປກເນາະ, ເພາະວ່າສະເປັກແດ່ ວັດສະດຸຂອງຕົວລົດແດ່ ຂະໜາດຂອງຕົວລົດແດ່ເນາະ, ຫຼາຍໆຢ່າງທີ່ວ່າຕ່າງກັນ ກໍເລີຍເຮັດໃຫ້ລາຄາຂອງ Napoli ອາດຈະແພງກວ່າເນາະທຸກຄົນເນາະ, ລື່ນກັນຢູ່ທີ່ປະມານ 4,500,000 ກີບເນາະ ທັງສອງລຸ້ນ. ໃຊ້ງານໜ້ອຍເນາະ, ໃຊ້ງານໃນເມືອງ ບໍ່ຄ່ອຍໄດ້ໃຊ້ງານຫຼາຍຊີ້ ຈັດ Milano S ໄປກໍໄດ້ເນາະ, ມີຫຼາຍສີໃຫ້ໄດ້ເລືອກແຮງເນາະສຳລັບຕົວນີ້. ສ່ວນຝັ່ງຂອງ Napoli ເນາະ, Napoli ກໍຈະມີຂະໜາດທີ່ໃຫຍ່ເນາະ, ແລ້ວກະມີຄວາມງາມ ມີຄວາມຫຼູຫຼາເນາະທຸກຄົນເນາະ. ໃຜທີ່ວ່າມັກແບບນີ້ ຂ້ອຍຢາກໄດ້ຄວາມໄວ 60 ນະ 65 ເນາະ, ກໍຈັດຕົວ Napoli ໄປໄດ້ເນາະທຸກຄົນເນາະ. ເບິ່ງການໃຊ້ງານຂອງເຮົາເປັນຫຼັກ. ດຽວເຮົາຈະພາທຸກຄົນໄປຂີ່ເນາະ, ແລ້ວໄປເບິ່ງວ່າຟີລິງໃນການຂີ່ເນາະ ຈະເປັນແນວໃດເນາະທຸກຄົນ. ດຽວໄປເບິ່ງພ້ອມໆກັນເລີຍ ໄປ. ຫວັງວ່າຄລິບນີ້ໜ້າຈະເຮັດໃຫ້ຫຼາຍໆຄົນຫາຍສົງໄສແລ້ວເນາະ ສຳລັບສອງລຸ້ນນີ້. ຄລິບຕໍ່ໄປເນາະ ລູກຄ້າຢາກໃຫ້ເຮົາຣີວິວເປັນລຸ້ນໃດເນາະ ສາມາດພິມຄອມເມັນກັນເຂົ້າມາໄດ້. ສ່ວນໃຜທີ່ຢາກເບິ່ງຕົວຈິງ ຢາກເຂົ້າມາສຳຜັດເນາະ ສາມາດເຂົ້າມາເບິ່ງໄດ້ທັງສອງສາຂາ ເມກາສາຂາໂພນທັນ ແລະ ເມກາສາຂາດົງໂດກເນາະ ພວກເຮົາເປີດທຸກມື້ເລີຍ. ຄລິບນີ້ຕ້ອງຂໍຕົວລາໄປກ່ອນທຸກຄົນ ຂອບໃຈທຸກການຕິດຕາມ ບາຍບາຍ.